ອັນນີ້ແມ່ນສຳລັບຫຼ່ຽມນີ້ໄດ້ຢູ່ 46 ແມັດ. ດຽວລານ້ອຍຊິແທກຕື່ມ ໃຫ້ອ້າຍເພິ່ນມາຈັບຊ່ວຍ. ຊ່າງເພິ່ນແທກຮຽບຮ້ອຍແລ້ວ ເອັຟຊີ. ດຽວຊິລົງກັນລະເນາະ ໃຫ້ອ້າຍມາຈັບຊ່ວຍນີ້ກໍຄືອ້າຍເຮົາ ອ້າຍທີ່ເພິ່ນ ຝານີ້ເບິດຢູ່ 90 ເນາະ 90 ແມັດ ເປັນເງິນກີບຢູ່ທີ່ 5,400,000. ທັກທາຍສະບາຍດີຍາມແລງເດີ ຂໍຕ້ອນຮັບເຂົ້າສູ່ຊ່ອງຫຼ້ານ້ອຍຊາວລາວ. ມື້ນີ້ຫຼ້ານ້ອຍເຮັດເປັນເມນູງ່າຍໆກິນແລງ ກໍຄືຈະປີ້ງຕີນໄກ່ນີ້. ຕີນໄກ່ນີ້ກໍຄືຫຼ້ານ້ອຍທຸບໝຸ່ນໆເລີຍ ເມນູໂປດຂອງພໍ່ເດ້ນີ້. ແບບວ່າເຮົາຈະທຸບແບບໝຸ່ນໆ ທຸບເຄິ່ງກາງເພິ່ນຫັ້ນນະ ເອົາມີດອັນຜ່າເຄິ່ງກາງ ແລ້ວເຮົາຈະເອົາສາກທຸບໝຸ່ນໆ ແລ້ວມານັ້ນເອືອບ ເອືອບໄປປີ້ງໄປ ແລ້ວກໍຈຸ່ມນ້ຳນົວ ນ້ຳເອືອບໄປ ແຊບເລີຍ. ຈະເຮັດໃຫ້ເພິ່ນນັ້ນເຂົ້າເນື້ອເຂົ້າໜັງດີ. ເມນູງ່າຍໆມື້ນີ້ ເຮັດຕຳໝາກແຕງ ແລ້ວກະປີ້ງຕີນໄກ່. ຮ້ານກໍຄືຊ່າງເພິ່ນໃກ້ຈະໂບກແລ້ວແລ້ວ ເອັຟຊີ ຫຼ້ານ້ອຍກໍເລີ່ມຊິໄດ້ຈ່າຍເງິນລະ. ຈັກໜ້ອຍຫຼັງຈາກທີ່ປີ້ງແລ້ວ ດຽວຈະໄປຖ່າຍອັບເດດໃຫ້ເບິ່ງເດີ. ບໍ່ແນ່ໃຈວ່າມື້ນີ້ຫັ້ນເພິ່ນເຮັດແລ້ວຫຼືຍັງ ເພາະວ່າມື້ວານນີ້ຫຼ້ານ້ອຍໄປເບິ່ງອັນຕອນເພິ່ນໂບກຫັ້ນນະ ເພິ່ນເລີ່ມເຮັດເສົາແລ້ວ ແບບວ່າໂບກເສົາຫັ້ນນະ ແປງຫຼ່ຽມແປງຫຍັງ. ມື້ນີ້ກໍໜ້າຈະແລ້ວລະຕິ. ຊ່າງເພິ່ນສະເໜີໃຫ້ມາອັນກໍ່ອອກຈາກເສົາ ເອັຟຊີ. ຫຼ້ານ້ອຍກໍບໍ່ມີຄວາມຮູ້ກ່ຽວກັບປະຕູມ້ວນປານໃດ. ເພິ່ນວ່າຄັນຊິເອົາປະຕູມ້ວນຕິດໃສ່ເສົາເລີຍຫັ້ນນະ ໂຈນຊິອັນລັກເຄື່ອງງ່າຍ ເຂົ້າໄປລັກເຄື່ອງງ່າຍ ຊິງັດປະຕູມ້ວນອອກໄດ້ເລີຍວ່າຊັ້ນ. ລະຕ້ອງໄດ້ກໍ່ ຕ້ອງໄດ້ກໍ່ອອກ ເພິ່ນວ່າ. ຄັນວ່າແມ່ນຕາມນັ້ນກະຊິໄດ້ຈ້າງອ້າຍເພິ່ນກໍ່ອອກຈາກເສົາຫັ້ນນະ ເບື້ອງລະກ້ອນ ເບື້ອງລະດິນຈີ່ຫັ້ນ ເບື້ອງລະກ້ອນ ຕ້ອງໄດ້ກໍ່ອອກອີກ. ຫຼ້ານ້ອຍກໍບໍ່ມີຄວາມຮູ້ກ່ຽວກັບປະຕູມ້ວນແດ່ ວ່າຕ້ອງຈັ່ງໃດ ຕິດໃສ່ເສົາເລີຍໄດ້ບໍ່ ຫຼືວ່າເຮົາຕ້ອງໄດ້ກໍ່ດິນຈີ່ອອກອີກ. ດຽວບາດນັ້ນຫຼ້ານ້ອຍຊິໄປຖ່າຍໃຫ້ເບິ່ງເດີ ສອບຖາມຜູ້ອັນທີ່ມີຄວາມຮູ້ກ່ຽວກັບການໃສ່ປະຕູມ້ວນ ເອັຟຊີ. ເພິ່ນວ່າມັນຊິແບບເປັນຈັ່ງໃດ ເປັນແບບເປັນແປ້ນ ເພິ່ນວ່າຄັນບໍ່ກໍ່ອອກມາໃສ່ ແລ້ວກະເວລາໂຈນ ຄັນເພິ່ນຊິແບບງັດຊິຫຍັງກະງ່າຍ ເພາະວ່າມັນຈະບໍ່ມີບ່ອນບັງກະແຈປິດປະຕູມ້ວນວ່າຊັ້ນ. ເອົ້າ ຄັນວ່າແມ່ນຕາມນັ້ນ ຫຼ້ານ້ອຍກະຕັດສິນໃຈຊິໄດ້ໃຫ້ອ້າຍເພິ່ນກໍ່ອອກເສົາຫັ້ນ ຈະມີຢູ່ປະມານຈັກບ່ອນເນາະ ປະມານສາມບ່ອນຫັ້ນແຫຼະ ກໍ່ອອກເບື້ອງລະກ້ອນວ່າຊັ້ນຊະ. ປອກໝາກແຕງຕຳ ຕຳໝາກແຕງພ້ອມສອງໜ່ວຍ ຕຳແຕງ. ໃກ້ແລ້ວ ເອັຟຊີ ເອີຍ ຫຼັງຈາກທີ່ອັນໃຫ້ຊ່າງເພິ່ນໂບກແລ້ວກະຊິພາກັນປູກະໂລ້ ປູກະໂລ້ເຮົາຈະບໍ່ໄດ້ຈ້າງຊ່າງ ອັນໃດພໍເຮັດໄດ້ກະເຮັດໄປຊີ້ນະ ພໍເພິ່ນເຮັດໄດ້ຢູ່. ພວກເຮົາກະຊິພາກັນຂົນປູນຂົນຊາຍຊ່ວຍພໍ່ ປະຢັດງົບໄປເນາະ. ຄັນຈ້າງກະຊິເບິດຫຼາຍເຕີບເດ້ຫັ້ນ ຫຼ້ານ້ອຍໄລ່ເບິ່ງ ລາວເອົາແມັດໜຶ່ງ 60,000 ຄືກັນ ແມັດໜຶ່ງ 60,000 ມີປະມານ 30 ປາຍແມັດກະ ໂອ້ 2 ລ້ານ ໄລ່ທັງອັນຕິດກັນປອກກັນເປື້ອນນີ້ກະ 2 ລ້ານປາຍ ຖືວ່າເບິດເຕີບຢູ່. ກະເລີຍວ່າພາກັນຕັດສິນໃຈເຮັດເອົາຊະ ປຸງເອົາ ຊິບໍ່ງາມທໍ່ຊ່າງກະບໍ່ເປັນຫຍັງດອກ ຖືວ່າໂອເຄຢູ່ໃດ໋. ເຮືອນຢູ່ຢູ່ທຸກມື້ນີ້ບໍ່ ແລ້ວກະເຮືອນຄົວນີ້ແມ່ນພໍ່ເພິ່ນປູເອງເບິດຫັ້ນນະ ຝີມືກະຖືວ່າໂອເຄຫັ້ນນະ. ຫຼ້ານ້ອຍຢ້ານອັນລາຄາປະຕູມ້ວນຂຶ້ນຢູ່ ໄລ່ຫັ້ນພໍດີ 30 ແມັດທີ່ເຮົາຈະໄດ້ໃສ່ປະຕູມ້ວນເນາະ ຄືຫຼ້ານ້ອຍຖາມຊ່ວງກ່ອນຫັ້ນ ແມັດ 700 ບາດ ປະມານ 2 ເດືອນກ່ອນນີ້ແຫຼະຖາມ ຢ້ານລາຄາຂຶ້ນແລ້ວ. ໄລ່ເບິ່ງ ຄັນຍັງ 700 ຄືເກົ່າ ກະຊິເບິດປະມານ 15 ລ້ານນີ້ແຫຼະ ເອັຟຊີ. ວ້າ ເຈັບໜັກ. ນັດກັນ ລົມກັນກັບເອື້ອຍນີ້ວ່າຊິໃຫ້ທັນໄດ້ເປີດ ພາຍໃນປີນີ້ 2026 ນີ້ ປະມານເດືອນໃດ ເດືອນໃດກໍໄດ້ ຂໍແຕ່ແມ່ນຍັງແມ່ນປີ 2026 ຫັ້ນແຫຼະ ໜ້າຈະທັນຢູ່ຕິເບາະ. ຫຼັງຈາກທີ່ແລ້ວຮ້ານແລ້ວຫຍັງ ເຮົາກໍຍັງໄດ້ໄປເລາະຊື້ຕູ້ແຊ່ຕູ້ຫຍັງອີກເດ້ນີ້ ຕູ້ແຊ່ໃສ່ອັນນ້ຳນັ້ນນ້ຳນີ້ເດ້. ແລ້ວກະເອື້ອຍເພິ່ນຊິຂາຍອັນນັ້ນພ້ອມ ຂາຍອີ່ຫຍັງເກາະ ອັນເປັນຊີ້ນແພັກຊີ້ນຫຍັງຊີ້ນະ ຊີ້ນໝູສາມຊັ້ນເປັນຊີ້ນແພັກຂາຍ ເຮົາກໍຊິໄດ້ຊື້ຕູ້ມາແຊ່ອີກເນາະ. ເຮົາຊິໄດ້ພາກັນໄປເລາະເບິ່ງວ່າຊິເອົາມືສອງບໍ່ ຫຼືມືໜຶ່ງ. ຄັນມືສອງເພິ່ນອັນສະພາບດີ ໂອເຄ ກໍໜ້າຈະເອົາ ບໍ່ຊັ້ນກະມືໜຶ່ງ. ຄັນເຮົາມີງົບຫຼາຍແບບບໍ່ຕ້ອງຕັດສິນໃຈຍາກເລີຍ ເອົາມືໜຶ່ງເລີຍ. ແຕ່ອັນນີ້ກໍຄືງົບເຮົາບໍ່ຫຼາຍຫັ້ນນະ ກໍຕ້ອງເບິ່ງໄປ. ຄັນມືສອງໂອເຄ ກໍຕັດສິນໃຈເອົາມືສອງ. ກໍຢ້ານໃຊ້ບໍ່ໄດ້ດົນຫັ້ນແຫຼະ. ຄັນວ່າເຮົາມີງົບຫຼາຍຫຍັງຊີ້ ຊື້ອັນມືໜຶ່ງໄວ້ຊີ້ ມັນກໍກຸ້ມດົນເນາະ. ມັນຊິໄດ້ໄປເລາະເຂົ້າໄປເບິ່ງຢູ່ແຖວໃນພຸ້ນແຫຼະ ແຖວໃນເມືອງພຸ້ນແຫຼະ. ນີ້ຍັງແຕ່ໜຶ່ງເດີ ຍັງປູກາໂລ້ ແລ້ວກະຕິດປະຕູມ້ວນ ແຄ່ນັ້ນເອງເລີຍ ສອງຢ່າງ. ດີໃຈເດ້ ພາຍໃນເດືອນ 8 ນີ້ຈະເຄຍເລື່ອງນີ້ໃຫ້ແລ້ວ. ທັງຕິດປະຕູມ້ວນ ທັງປູກາໂລ້ນີ້ຈະເຄຍໃຫ້ແລ້ວເລີຍພາຍໃນເດືອນ 8 ແລ້ວກະຊິໄປຊື້ຕູ້ແຊ່ອີ່ຫຍັງພາຍໃນເດືອນ 8 ເລີຍ. ບາດນັ້ນກະຊິໄດ້ພາກັນຊອກບ່ອນເອົາເຄື່ອງອີກເດ້. ຮູ້ບໍ່ວ່າພາກັນຊິເປີດຮ້ານນີ້ ຍັງບໍ່ໄດ້ຮູ້ເລີຍວ່າຈະໄປເອົາເຄື່ອງຢູ່ໃສ ບ່ອນທີ່ແບບລາຄາສົ່ງອີ່ຫຍັງ ຍັງບໍ່ໄດ້ຮູ້ເລື່ອງຫຍັງເລີຍ ຍັງບໍ່ໄດ້ສຶກສາເລີຍ. ອ້າຍ ຊິໄດ້ໄປເລາະຖາມໃຜນໍ ຊິມີຄົນບອກບໍ່ນີ້ນະ ຄົນທີ່ແບບຂາຍເຄື່ອງ. ຍັງບໍ່ໄດ້ຮູ້ເລີຍນະ ວ່າເຮົາຕ້ອງໄປເອົາເຄື່ອງຢູ່ໃສ. ຍັງຊິໄດ້ພາກັນສຶກສາກັບເອື້ອຍຕື່ມອີກນີ້. ຊ່ວງນີ້ຫຼານ້ອຍກໍເປັນວຸ້ນໆແຮງອີ່ຫຼີ. ຫຼານ້ອຍໄປເຫັນອັນ FC ເພິ່ນຄອມເມັນວ່າຫຼານ້ອຍບໍ່ຕອບຄອມເມັນນີ້ກະຮູ້ສຶກແບບອັນນັ້ນໃດ ຮູ້ສຶກຜິດແບບຈັ່ງໃດບຸແຫຼະ. ບໍ່ແມ່ນວ່າຫຼານ້ອຍບໍ່ຢາກຕອບໃດ ຄັນວ່າວ່າງແທ້ໆ ແບບມີເວລາວ່າງຫັ້ນນະ ກະຈະໄລ່ຕອບທຸກຄອມເມັນເລີຍ. ແຕ່ຊ່ວງນີ້ຫຼານ້ອຍກະເລັ່ງຫາເງິນນະ ທັງຖ່າຍຄລິບ ຕັດຄລິບລົງນີ້ ແລ້ວກະເອົາອັນຝ້າຍຜູກແຂນມາຖັກ FC. ຄືແຕ່ກີ້ຫັ້ນ ຊ່ວງຍາມນອນຫັ້ນ ຫຼານ້ອຍຈະມັກເລື່ອນຕອບຄອມເມັນ. ໃຜທີ່ແບບຕິດຕາມຫຼານ້ອຍມາກະຈະຮູ້ແຫຼະ ຈະມັກຕອບຊ່ວງເດິກໆດອກ. ເວລາກ່ອນຊິນອນຫັ້ນນະ ຈະລໍເລື່ອນຕອບຄອມເມັນ ເພາະມັນວ່າງແຕ່ສ່ຳນັ້ນ. ແຕ່ວ່າຊ່ວງເດິກນີ້ຫຼານ້ອຍເອົາຝ້າຍມາຖັກ ກໍຄືຈະບໍ່ໄດ້ເຂົ້າອ່ານເລີຍ. ຄືຫຍຸ້ງແຮງອີ່ຫຼີ ເລັ່ງຫາເງິນນະ ຈະບໍ່ມີເວລາວ່າງແລ້ວ FC ເອີຍ. ຈະພະຍາຍາມເລັ່ງຫາເວລາວ່າງຕອບຄອມເມັນ FC ຢ່າຟ້າວວ່າກັນເດີ. ຫຼານ້ອຍເຫັນອ່ານແບບບາງຄົນເພິ່ນກໍເວົ້າວ່າ ຊິເຊົາເບິ່ງແລ້ວ ຈັ່ງຊັ້ນຈັ່ງຊີ້. ໂອ້ FC ຢ່າຟ້າວເທາະ ໃຫ້ໂອກາດຫຼານ້ອຍແດ່. ຄັນມີເວລາວ່າງແທ້ໆ ຫຼານ້ອຍກໍຊິເລື່ອນກັບມາຕອບຄືນ. ເປັນໄປໄດ້ກໍຢາກຕອບທຸກຄອມເມັນພຸ້ນແຫຼະ. ຄືແຕ່ກີ້ເຮົາກໍຈະຕອບ ທີ່ບໍ່ຕອບບໍ່ແມ່ນວ່າຍິ່ງວ່າຫຍັງໃດ FC. ຫຼານ້ອຍບໍ່ມີເວລາອີ່ຫຼີຊ່ວງນີ້ ເວົ້າໄດ້ເຕັມປາກແລ້ວແຫຼະ. ຄືແຕ່ກີ້ແມ່ເພິ່ນກໍຢູ່ເນາະ ດຽວນີ້ຫຼານ້ອຍຢູ່ເຮືອນຄົນດຽວ ມີແຕ່ພໍ່ ອ້າຍ ເອື້ອຍກັບໄປໂຮງການຊີ້ ເຮົາກໍຈະຢູ່ເຮືອນຄົນດຽວ ຄືວຸ້ນນຳງົວນຳຫຍັງ ຄືແບບຮັບຜິດຊອບຜູ້ດຽວຊະ ເບິດມື້ຫັ້ນນະ. ຄືຕອນແລງເອື້ອຍອ້າຍກໍຄ່ອຍໄດ້ກັບມາ. ຄືແຕ່ກີ້ຫັ້ນແມ່ຢູ່ນຳເນາະ ເກືອເປັດເກືອໄກ່ກໍໜຶ້ງເຂົ້າໜຶ້ງນ້ຳ ເຮັດແນວຢູ່ແນວກິນຊີ້ ກະຊິໄດ້ຊ່ວຍກັນຊີ້. ແຕ່ອັນນີ້ແມ່ເພິ່ນກໍຍັງຢູ່ທົ່ງກາງພຸ້ນ. ແຕ່ກະຊິພະຍາຍາມ ຊ່ວງເດິກໆກະ ກ່ອນນອນກະນອນຖັກຝ້າຍໃດ ຝ້າຍຜູກແຂນນະ ທີ່ຫຼານ້ອຍຖັກນະ ຖັກສົ່ງເພິ່ນ ຫາເງິນຕື່ມກັນ ພໍໄດ້ປູນ. ມື້ວານນີ້ກໍໄດ້ໄປຊື້ປູນປະມານຫ້າເປົາ ໃຫ້ເພິ່ນມາສົ່ງໃຫ້ໄດ້ວານນີ້ ເພາະວ່າພໍ່ຫັ້ນບອກໃຫ້ຫຼານ້ອຍໄປອັນ ເອົາລົດໃຫຍ່ຫັ້ນຂັບແປະຊື້ ແຕ່ວ່າໃຈບໍ່ກ້າ ບໍ່ຮູ້ຊິຖອຍເຂົາຫັ້ນນະ ກໍເລີຍວ່າໃຫ້ເພິ່ນມາສົ່ງ ແລ້ວກະໄດ້ເສຍຄ່າສົ່ງ 35 ພັນວານນີ້ ເອົາຫ້າເປົາ ພໍດີ 475 ຄັນເຮົາໄປເອງຫັ້ນ 440,000. ບໍ່ເປັນຫຍັງ ອາໄສວ່າ ໃຫ້ຄວາມສະດວກຕົວເອງສະໃຈ ບໍ່ກ້າເດ້ຂັບໄປ. ຄັນແມ່ຢູ່ມັນກະຊິແບບບໍ່ຫຍຸ້ງຫຼາຍປານໃດດອກ ພໍໄດ້ຊ່ວຍກັນໄປຊີ້ນະ ແລ້ວນ້ອຍກະຊິມີເວລາຖ່າຍຄລິບ. ອັນນີ້ກະຍາດເວລາເອົາແທ້ວະ ຍາດເວລາຖ່າຍ ບໍ່ໄດ້ມາຊິອາໄສວ່ານັ່ງເຮັດແນວກິນນີ້ ເພາະວ່າເຮົາໄດ້ເຮັດທຸກມື້ຢູ່ແລ້ວນະ ແລ້ວກະຖ່າຍໄປນຳ. ຄັນສົມມຸດວ່າຊິໄປຖ່າຍອັນອື່ນຊີ້ ເຮົາກະຊິບໍ່ໄດ້ເຮັດແນວກິນຊີ້ນະ ຈະປະມານນີ້. ຂ້ານ້ອຍຢາກມີເງິນຫຼາຍໆເດ້ ມີແບບແມ່ຄົວຊີ້ນະ ຈ້າງແມ່ຄົວມາໄວ້ເຮືອນຄົນໜຶ່ງຊີ້ນະ ມີເງິນຫຼາຍໆ ພໍຍາມເມື່ອຍເຮົາກະຈະບໍ່ໄດ້ເຮັດຊີ້ ຍາມໃດເຮົາມີແຮງເຮັດເອົາໄດ້ກະເຮັດເອົາຊີ້ ແຕ່ອັນນີ້ເມື່ອຍປານໃດກະຕ້ອງໄດ້ເຮັດເດ້ເນາະ. ມັນບໍ່ເຮັດເຮົາກະບໍ່ໄດ້ກິນ. ເດ້ ໃກ້ຊິສຸກລະ ເຫຼືອງອ້ອຍໆເລີຍນີ້. ນີ້ເປັນຕາແຊບຂະໜາດເລີຍ. ວ້າວ ເຫຼືອງອ້ອຍໆເລີຍນະນີ້ນະ ໃກ້ຊິສຸກລະ. ນີ້ບ່ອນທີ່ອ້າຍຊ່າງເພິ່ນບອກກໍ່ອອກກະຈະເປັນນີ້ ເບື້ອງລະກ້ອນ ເບື້ອງລະກ້ອນເພິ່ນວ່າ ຈະປະມານນີ້ ແລ້ວກະທາງນີ້ສອງຝາ ຂ້າງໆຝາສອງອັນ ຝານີ້ກະກໍ່ເບື້ອງລະກ້ອນ. ຄັນສົມມຸດວ່າເຮົາໃສ່ແບບບໍ່ກໍ່ໄດ້ບໍ່ນໍ ທີ່ຊິປະຕູມ້ວນນີ້ ໜ້າຈະໄດ້ຢູ່ ແຕ່ວ່າກະຢ້ານມັນບໍ່ບັງກະແຈວ່າຊັ້ນ. ກໍ່ຂຶ້ນເບື້ອງລະກ້ອນ. ຄັນກໍ່ນີ້ກະເສຍດາຍເສົາເດ້ ເສົາງາມ. ເບື້ອງນີ້ນຳ. ທາງນີ້ພ້ອມ ອູ້ ຫຼາຍຟາກຢູ່ ປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກບ່ອນ ຈະໄດ້ກໍ່ອອກເບື້ອງລະກ້ອນ. ນີ້ ຄັນໃສ່ຈັ່ງຊີ້ເລີຍກະຊິເປັນແນວໃດນໍ ປະຕູມ້ວນນີ້. ດຽວລະນ້ອຍສ່ອງເບິ່ງກ່ອນ ສ່ອງເບິ່ງເຮືອນຟາກທາງເພິ່ນໃສ່ປະຕູມ້ວນ ເພິ່ນກະເຮັດຕິດເສົາເລີຍເດ້ ປະຕູມ້ວນປະນັ້ນ ເພິ່ນກະເຮັດຕິດເສົາເລີຍ. ເຮົາກະໜ້າຈະບໍ່ມີບັນຫາອີ່ຫຍັງມັ້ງ ພາກັນເຮັດຈັ່ງຊີ້ເລີຍເນາະ ເພາະວ່າໂບກອີ່ຫຍັງກະແລ້ວເບິດແລ້ວ ກະເທີນລະ ຄັນຊິອັນນັ້ນກະໄດ້. ນີ້ມັນເປັນສາມຫຼ່ຽມ ໜຶ່ງ ສອງ ສາມ ສາມຫຼ່ຽມ ໜຶ່ງ ສອງ ສາມ ແລ້ວກະແທກເອົານີ້ ສູງ ສີ່ ຫ້າ ຫົກ ຫົກ ເຈັດ ເຈັດ ແປດ ແປດ ເກົ້າເນາະ ສາມ ເກົ້າ 10 11 12 ໄດ້ ສາມ ຫົກ ເຈັດ 15 ອັນເນີ້ຍ ງົງກັນເລື່ອງຫຼ່ຽມ 12 15 ເສັດແລ້ວ ແທກ ຈ່າຍເງິນບາດນີ້. ຈຳພຸ້ນຕົວະແມ່ນບໍ່? ເອົາ ບໍ່ໄດ້ແທກຈຳຫວາ? ຍັງ ນີ້ ອໍ ຢ້ານດຶງແມັດ ແມັດມັນຊິຫຼຸດ ດຶງສຸດແລ້ວມັນຫຼຸດ ແມັດນີ້ມັນຈະ 3 ແມັດ ຫຼືວ່າ 2 ແມັດກ່ອນ ໃສ່ຕົວນີ້ 2 ແມັດກ່ອນ ແທກທີລະ 2 ແມັດ ຊິຂຶ້ນບາດດຽວ. ນີ້ ນີ້ ແຍງດູ ນີ້ ນີ້ນະ 2 ແມັດນີ້ ຕົວແດງໆ. ເອີ ແມ່ນ ນີ້ ສອງ ສອງ ເອົາຕົວນີ້ລົງ ເອົາຕົວນີ້ ເອົາຕົວນີ້ລົງກະໄດ້ ມັນຈັ່ງງ່າຍ. ໂອ້ຍເນາະ ເອົາຈຳໄວ້ 116 17 116. ລານ້ອຍຊິມາແທກຕື່ມ ເພາະວ່າອ້າຍເພິ່ນແທກແລ້ວ ໄດ້ຢູ່ 99 ແມັດ ຕົວຝານີ້ນະ ແລ້ວກະອັນນີ້ແມ່ນສຳລັບຫຼ່ຽມນີ້ໄດ້ຢູ່ 46 ແມັດ. ດຽວລານ້ອຍຊິແທກຕື່ມ ໃຫ້ອ້າຍເພິ່ນມາຈັບຊ່ວຍ. ຊ່າງເພິ່ນແທກລຽບຮ້ອຍແລ້ວ ເອັຟຊີ ດຽວຊິລົງກັນລະເນາະ. ໃຫ້ອ້າຍມາຈັບຊ່ວຍນີ້ກະຄືອ້າຍເຮົາ ອ້າຍທີ່ເພິ່ນແທກແລ້ວກະຄືອ້າຍຈະເປັນອ້າຍຊ່າງຫັ້ນນະ ເອັຟຊີ. ລານ້ອຍເວົ້າສົນຂະໜາດເລີຍ ກະຄືຊ່າງຫັ້ນແຫຼະ ເພິ່ນແທກລຽບຮ້ອຍແລ້ວ. ດຽວລານ້ອຍແທກຕື່ມ 99 ແມັດຄູນ 60 ພໍດີຖືກຢູ່ເທົ່າໃດເກາະ 5,940,000 ນີ້ແຫຼະ. ດຽວລານ້ອຍແທກຕື່ມກ່ອນ ກໍໜ້າຈະສ່ຳກັນນັ້ນແຫຼະ. ດຽວຂໍແທກຕື່ມເພື່ອຄວາມໝັ້ນໃຈ ໃຫ້ອ້າຍເຮົາເພິ່ນມາຈັບ. ມືດແລ້ວຕອນນີ້ ລານ້ອຍແທກໄດ້ແຕ່ໂຕນີ້ ເພາະວ່າຈັບເອງໄດ້. ບາດນີ້ມັນໄມ້ແມັກຫຼຸດຕະຫຼອດ ຢ້ານເພິ່ນ ກໍເລີຍວ່າໃຫ້ອ້າຍມາຈັບຊ່ວຍ. ໄມ້ແມັກໄດ້ບໍ່ນີ້? ບໍ່ຮູ້ເບິ່ງບໍ່ໄມ້ແມັກ ບໍ່ຈັບ ໂອ້ ມັນກໍໄລ່ເອົາ ອັນນີ້ໄລ່ຕ່າງຫາກ ໄລ່ຕ່າງຫາກ. ແມ່ນ ລາວໄລ່ແລ້ວ ຕົວນີ້ນະ ຖືກຢູ່ 46 ແມັດ. ຕົວນີ້ແມັດ 15,000 ອັນນີ້ແມັດ 60,000 ຕ່າງກັນອີກ. ໄດ້ບໍ່? ສອງ ສອງແມັດເທົ່າໃດ? 270. ຕອນນີ້ລານ້ອຍກໍໄປແທກມາຮຽບຮ້ອຍແລ້ວ ສະຫຼຸບມາແລ້ວໄດ້ຄືຈະແຕກຕ່າງຈາກອ້າຍເພິ່ນແທກ ແລ້ວເພິ່ນກໍເອົານຳເຮົາເລີຍ ເພາະວ່າເຮົາກໍແທກກັບອ້າຍຫັ້ນນະ. ຕອນລາວແທກຫັ້ນ ຊ່າງເພິ່ນແທກຫັ້ນ 99 ໂຕເປັນຝາຫັ້ນ 99 ແມັດ ແລ້ວໂຕເປັນຫຼ່ຽມຫັ້ນ 48 ລານ້ອຍໄປແທກໃໝ່ຫັ້ນໄດ້ຢູ່ 46 ແລ້ວກະໂຕຝາຫັ້ນແມ່ນໄດ້ 90 ແມັດ. ໄລ່ເປັນເງິນອອກມາຮຽບຮ້ອຍນີ້ ລານ້ອຍກະຕຽມມາຈ່າຍຮຽບຮ້ອຍແລ້ວ ຕຽມຈ່າຍຄ່າຊ່າງ FC. ວ່າ ຮູ້ສຶກວ່າເບິດຫຼາຍຢູ່ເດ້ ໃຈພໍຢາກໄປຮຽນຊ່າງພຸ້ນແຫຼະ. ຮູ້ສຶກວ່າເຮັດຊ່າງນີ້ໄດ້ດີເນາະ ແຕ່ວ່າມັນກໍຊິເມື່ອຍນີ້ແຫຼະ. ດຽວຈະມາສະຫຼຸບໃຫ້ຟັງວ່າລານ້ອຍເບິດໄປເທົ່າໃດ ລາຍຈ່າຍຂອງເຮົາສຳລັບການໂບກນະ ກໍເລີຍຊິບໍ່ໄດ້ຈ້າງຕໍ່ລະ ປູກະໂລນະ. ຕົວຫຼ່ຽມນີ້ກໍຄືໄດ້ທັງເບິດແມ່ນ 46 ແມັດ 46 ແມັດຄູນ 15,000 ກີບຕໍ່ແມັດໜຶ່ງ. ຕົວນີ້ຈະເປັນຫຼ່ຽມລາຄາຕ່າງ ພໍດີຖືກຢູ່ 690,000 690,000. ດຽວລານ້ອຍຈະມາໄລ່ເປັນເງິນບາດ. ສຳລັບຫຼ່ຽມນີ້ເຮົາເບິດຢູ່ 1,014 ບາດ. ແລ້ວກະຕົວນີ້ຈະເປັນຝາ ຝານີ້ເບິດຢູ່ 90 ເນາະ 90 ແມັດ ເປັນເງິນກີບຢູ່ທີ່ 5,446,000 ກີບ 5,400,000 ລານ້ອຍໄລ່ຜິດ 5,440,000 ກີບ ເປັນເງິນບາດຢູ່ທີ່ 8,000 ບາດຖ້ວນເລີຍ ພໍດີ ບວກກັບໂຕເມື່ອກີ້ນີ້ ພໍດີລານ້ອຍຢູ່ 9,014 ບາດ. ພໍດີເບິດຢູ່ທີ່ 9,014 ບາດ ວ້າ ເກືອບຮອດໝື່ນ. ງານໜັກກໍຄືຈະໄປທຸ່ມໃສ່ປະຕູມ້ວນພຸ້ນແຫຼະ. ອັນນີ້ກໍຄືຈະເປັນລາຍຈ່າຍໃນການຈ້າງຊ່າງເພິ່ນມາໂບກເນາະ ຕຽມເອົາເງິນໄວ້ເພິ່ນ. ພໍດີອ້າຍເພິ່ນກໍມາສັງສັນຕີບຸນຢູ່ນີ້ແຫຼະ ຕີບຸນນຳກັນ. ພໍດີເອົາເງິນໄປໃຫ້ເພິ່ນຈ່າຍຄ່າຕີບຸນເລີຍ. ລານ້ອຍເຈັບໜັກແລ້ວ ຕອນຕົວເອງໄລ່ທຳອິດຫັ້ນນະ ໄລ່ພໍຄ່າວໆຫັ້ນ ຊິເບິດຢູ່ປະມານ 4 ລ້ານປາຍແຫຼະ ລານ້ອຍໄລ່ 4 ລ້ານ ຫຼືວ່າ 5 ລ້ານ ມັນມາໄລ່ຈົນຮອດ 6 ລ້ານ FC 6,130,000 ກີບລວມກັນເບິດນະ. ນີ້